ອກຈາກນີ້ລະຊິໄປທາງໃດຕໍ່ເນາະແມ່ນະ? ກັບບ້ານ. ໂອ້ ບໍ່ ໄປແລ້ວບໍ່? ຖ້ຳ ໄປແລ້ວເດ້. ອັນນັ້ນ ໄປຖ້ຳພະໄດ້ ໄປແລ້ວບໍ່? ໂດຍ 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 ໂດຍ. ອັນໃຜຍ່າງ ຍ່າງທາງເກົ່າກໍໄດ້ ອັນນັ້ນມັນເປັນທາງຫີນ. ຄືລູກນີ້ລະຢູ່ໃກ້. ໂອ້ ຢ້ານຊັ້ນແມ່ບໍ່ໄປແລ້ວ. ອັນນີ້ມັນເປັນທາງຂົວ ແຕ່ວ່າອັນນັ້ນເປັນທາງຫີນ. ອັນນັ້ນທຳມະຊາດ. ອັນນີ້ກໍເປັນບ່ອນອີກບ່ອນໜຶ່ງເນາະ. ອັນນີ້ມັນເປັນໂທນຂ້າງເນາະ ຂ້າງບ່ອນທາງລົງ. ກໍເປັນແບບນີ້ລະທ່ານຜູ້ຊົມເອີຍ. ອັນນັ້ນເບິ່ງນຳຮູບນຳພາບນີ້ກໍອາດຈະບໍ່ຄັກປານໃດເນາະ. ຢາກໃຫ້ບັນດາທ່ານມາສຳຜັດດ້ວຍຕົວເອງ. ຄືລະ ກວ້າງຂວາງດີເນາະ. ເດ້ ໂອ້ຍ ໄຟດັບແລ້ວກໍດຽວວ່າຊິບໍ່ໄດ້ອອກບໍ່ໄດ້ນະ. ໂອ້ຍ ງາມເດ້ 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 ຈັກແມ່ນຫຍັງເພິ່ນອັນນີ້ເນາະ. ໂອ້ ທ່ານຜູ້ຊົມເອີຍ ພໍມາເປັນພັກຢູ່ຫັ້ນ ແລ້ວກໍມີຫຼັກແກແດ່ຂຶ້ນພຸ້ນ. ໂອ້ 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 ຈັກຊິແມ່ນຫຍັງເພິ່ນອັນນີ້ຮະ. ທາງພໍ່ບ້ານພາລໍນີ້ກໍພັນລະນາບໍ່ໄດ້ເນາະ. ໂອ້ ຈັກແມ່ນໄປສັງເພິ່ນ ຫໍປາສາດລາຊະວັງສັງເພິ່ນກໍບໍ່ຮູ້ເນາະ. ໄດ້ແຕ່ຖ່າຍທຳໃຫ້ບັນດາທ່ານໄດ້ຮູ້ໄດ້ເຫັນນີ້ລະ. ບໍ່ຮູ້ຈັກວ່າຊິພັນລະນາເລື່ອງໃດເນາະ. ນີ້ລະ ສວຍສົດງົດງາມ. ຈັກມັນຮູບໄປສັງ ຈັກມັນຊໍ້ໄປຢ່ານະ. ທ່ານຜູ້ຊົມເອີຍ ສວຍງາມ ສວຍງາມ. ຖ້ຳປາເສື່ອມ ຖ້ຳປາເສື່ອມ. ເດີນອອກພ້ອມກັນເນາະ ທ່ານຜູ້ຊົມເນາະ. ກຳລັງເດີນອອກ ກຳລັງເດີນອອກ. ນີ້ລະ ສະອາດສວຍງາມເນາະ ສະອາດງາມຕາ. ມີຫຼາຍອັນຫຼາຍຢ່າງໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນ. ມັນສະຫຼັບຊັບຊ້ອນ ບໍ່ຈັກຊິພັນລະນາເນາະ ມັນກວ້າງມັນຂວາງ. ຄວາມຍືດຄວາມຍາວ ຢູ່ຕັ້ງແຕ່ທາງເຂົ້າ ປະຕູທາງເຂົ້າແລ້ວລະຈົນຮອດໂທນສຸດທ້າຍນີ້ກໍຢາກວ່າ ຢາກເຂົ້າເປັນໂລພຸ້ນນະ. ມີຢູ່ລະຫວ່າງ 80 ແມັດເນາະ 80 ແມັດ ຫຼືວ່າ ໂອ້ ຢ້ານແມ່ນ 1 ຫຼັກພຸ້ນລະເນາະ 1 ຫຼັກກັບ 1 ໂລຫັ້ນລະ ຄວາມກວ້າງຄວາມໄກ. ອັນນີ້ລະ ທາງພໍ່ບ້ານພາເລາະລະກຳລັງລົບລ້າວຕ່າວອອກໄປເນາະ. ແລ້ວກໍພົບເຫັນສິ່ງມະຫັດສະຈັນຫຼາຍອັນຫຼາຍຢ່າງ. ເພາະວ່າຖ້ຳນີ້ກໍມັນເປັນຖ້ຳບັງບົດ ແຕ່ພໍ່ເຖົ້າແມ່ ຜູ້ເຖົ້າແກ່ເພິ່ນໄດ້ເລົ່າຂານກັນມາເນາະ. ມາຢືມຜ້າຢືມແພ ຢືມສິ້ນໄໝໄດ້ ເປັນຕົ້ນຜູ້ຍ່າຜູ້ຍິງ. ແຕ່ດຽວນີ້ລະເພິ່ນບໍ່ໃຫ້ຮູ້ໃຫ້ເຫັນລະ ທ່ານຜູ້ຊົມເອີຍ. ເອົາ ເດີນອອກຄວາມດຽວເນາະ ເດີນອອກນອກທາງພຸ້ນລະ ແລ້ວກໍພົບເຫັນອັນນັ້ນເນາະ ແຂກຕ່າງດ້າວ ຂ່າວຕ່າງໄກ ມາຈາກຕ່າງປະເທດ ເປັນຕົ້ນປະເທດເພື່ອນບ້ານກໍຫຼາຍ. ມີລົດຕູ້ຢູ່ສາມສີ່ຄັນ ມາແຕ່ປະເທດເກົາຫຼີເນາະ ຫຼືວ່າຈີນ ຫຼືວ່າຝຣັ່ງ ກໍຫຼາຍຜູ້ຫຼາຍຄົນ ນັກທ່ອງທ່ຽວເນາະ ພົບກັນເຈີກັນຢູ່ໃນຖ້ຳນີ້ລະ. ຫາກບໍ່ຮູ້ວ່າ ໄດ້ແຕ່ງຶກຫົວຊະດຽວເນາະ ຍົກມືໃສ່ ທາບທາມສະບາຍດີດຽວ ເພາະວ່າມັນບໍ່ຮູ້ພາສາດຽວເນາະ. ປະມານພາເລາະກໍໄດ້ແຕ່ເລັກໆນ້ອຍໆ ພາສາຝຣັ່ງເນາະ. ພາສາກາງເນາະ ເຂົາຮ້ອງພາສາກາງ ລະຄືພາສາອັງກິດເນາະ ລະບໍ່ຮູ້ ຮູ້ກະບາງຂັ້ນບາງຕອນ ຄັນຊິຮ່ຳຊິຮຽນກະສວາຍເກີນໄປແລ້ວເນາະ. ເອົາ ທ່ານຜູ້ຊົມເອີຍ ໃກ້ຊິຮອດທາງອອກແລ້ວເດີ ໃກ້ຊິຮອດປະຕູ ໃກ້ຊິຮອດປະຕູທາງອອກທາງເຂົ້າ ທາງເຂົ້າກະຫ້ອມໆເດີທ່ານຜູ້ຊົມເອີຍ ບໍ່ໄດ້ກວ້າງເດີ. ເຂົ້າມາໃນພີ້ລະມັນ ທາງເລິກ ທາງເລິກທາງກວ້າງ ມີສີສັນເນາະ ຫຼາຍໆຊະນິດ ທ່ານຜູ້ຊົມເອີຍ ອັນນີ້ພວກບ້ານພະເລາະລະໄດ້ກັບອອກຈາກຖ້ຳເນາະ ຖ້ຳປາເສື່ອມ ຖ້ຳປາເສື່ອມ ມາເບິ່ງມາຊົມນຳກັນເດີທ່ານຜູ້ຊົມເດີ. ຖ້ຳປາເສື່ອມ ສວຍສົດງົດງາມ ສະອາດງາມຕາເນາະ. ຮອດແລ້ວ ຮອດແລ້ວ ເຫັນແສງສະຫວ່າງແລ້ວ ເຫັນແສງສະຫວ່າງແລ້ວ.